ມີຫຼາຍຄົນວິຕົກກັງວົນກ່ຽວກັບທ່ານປະທານາທິບໍດີ ໂດນັລ ທຣຳ ເນາະ ວ່າຈະເປັນຜູ້ແຫກກົດຂອງໂລກ ຈັ່ງຊັ້ນຈັ່ງຊີ້ເນາະ. ອັນນັ້ນກໍເປັນສ່ວນໜຶ່ງເນາະ. ແລ້ວກໍວິຕົກກັງວົນເລື່ອງສົງຄາມການຄ້າເນາະ ທຸກສິ່ງທຸກຢ່າງນະ. ແຕ່ຂ້າພະເຈົ້າໄດ້ຕິດຕາມທ່ານ ໂດນັລ ທຣຳ ເນາະ ມາແຕ່ປີ 2003 ຕອນທີ່ຂ້າພະເຈົ້າໄປຮຽນກຽມພາສາຈີນເນາະ ຢູ່ມະຫາວິທະຍາໄລນານາຊາດປັກກິ່ງນະ. ຂ້າພະເຈົ້າເຫັນວ່າລາວຈະມີ leadership ເນາະ. ຕອນນັ້ນເພິ່ນເຮັດອັນນ່າ ລາຍການໜຶ່ງເນາະ The Celebrity Apprentice ເນາະ ກໍຄືວ່າລວມຄົນດັງເນາະ Apprentice ຄືຜູ້ຝຶກເນາະ ຜູ້ຝຶກເຮັດທຸລະກິດ ຝຶກອັນນ່າ ໂຕ້ເວທີ ທຸກສິ່ງທຸກຢ່າງເນາະ. ເພິ່ນຈະເລືອກຄົນມາຈາກທົ່ວໂລກເນາະ ໃຜເກັ່ງແລ້ວເອົາໄປແຂ່ງກັນເຮັດທຸລະກິດເນາະ. ແລ້ວເພິ່ນຈະມີອັນລາງວັນໃຫ້ເນາະ ຕາມຈື່ຕອນນັ້ນຢ່າງໜ້ອຍແມ່ນຜູ້ໃດຊະນະນີ້ຈະໄດ້ປະມານ 250,000 ໂດລາເນາະ. ທີ່ຈິງແລ້ວທ່ານ ໂດນັລ ທຣຳ ເນາະ ມີທັກສະ leadership ເນາະ ທາງດ້ານການເຈລະຈາສູງເນາະ ຄິດວ່າລະດັບ world class ຂຶ້ນໄປເນາະ. ເພິ່ນຈະໂຍນຫີນຖາມທາງເນາະ ໂຍນຫີນຖາມທາງກ່ອນທຸກຢ່າງເນາະ. ຖ້າບໍ່ໄດ້ເນາະ ຖ້າມີຄົນຕໍ່ຕ້ານຫຼາຍ ເພິ່ນກໍຈະປ່ຽນເປັນແຜນໃໝ່ ຫຼືເປັນເກມໃໝ່ເນາະ. ແລ້ວກໍອີກຢ່າງ ການທີ່ເພິ່ນຂຶ້ນກຳແພງພາສີເນາະ ປະກາດຂຶ້ນກຳແພງພາສີ ກໍເປັນການໂຍນຫີນຖາມທາງສິ່ງໜຶ່ງເນາະ. ຖ້າວ່າໂຍນຫີນໄປແລ້ວປະຕິບັດໄດ້ ເພິ່ນກໍປະຕິບັດເລີຍເນາະ, ປະຕິບັດບໍ່ໄດ້ ເພິ່ນກໍປ່ຽນແຜນເນາະ ຈັ່ງຊັ້ນ. ແຕ່ເບິ່ງລວມແລ້ວ ເພິ່ນເຮັດເພື່ອການເຈລະຈາເນາະ ເພື່ອໃຫ້ມີຂໍ້ໄດ້ປຽບຫຼາຍທີ່ສຸດເນາະ ໃນນາມເປັນນັກທຸລະກິດເນາະ ຫຼືວ່ານັກລົງທຶນ. ອັນນີ້ແມ່ນໃນມຸມມອງເນາະ ໃນມຸມມອງເພິ່ນເປັນຈັ່ງຊີ້ຢູ່ແລ້ວເນາະ. ເຮົາມາເບິ່ງນຳກັນວ່າທຸກສົງຄາມເນາະ ທຸກສົງຄາມຈະມີການວາງໝາກຢູ່ໜ້າໂຕະແລ້ວເນາະ, ໃຜຊະນະໃຜແພ້ ຈະຢູ່ໜ້າໂຕະກ່ອນຈະເກີດສົງຄາມຈິງເນາະ, ສ່ວນຫຼາຍເປັນຈັ່ງຊັ້ນເນາະ. ດັ່ງນັ້ນກໍຄືວ່າ ຖ້າເຮົາຫຼີກລ່ຽງເນາະ ຈະເປັນສົງຄາມການຄ້າ ບໍ່ແມ່ນສົງຄາມຈິງເນາະ, ຄືວ່າເພິ່ນຂຶ້ນມາ ເພິ່ນກໍຫຼຸດຜ່ອນການສະໜັບສະໜູນຢູເຄຣນແມ່ນຕົວະ ໃນການເຮັດສົງຄາມ. ທາງຕາເວັນອອກກາງກໍຫຼຸດຜ່ອນລົງແມ່ນຕົວະ, ເປັນການໂຈມຕີຄານອຳນາດກັນເລັກໆນ້ອຍໆ ຈັ່ງຊັ້ນ. ມັນກໍເປັນການດີໜຶ່ງເນາະ ໃຫ້ເຮົາບໍ່ໃຫ້ເສຍເລືອດເນື້ອ ບໍ່ໃຫ້ສູນເສຍຢ່າງໜັກເນາະ.